ກ່ອນອື່ນເຮົາກໍຂໍນັບຖືຮັກແພງການຈັດຕັ້ງທຸກພາກສ່ວນ, ຂໍນັບຖື ຂໍຮັກແພງພໍ່ແມ່ເຖົ້າແກ່ ທັງປູ່ລຸງຕາ ທັງສອງກ້ຳສອງຝ່າຍ. ພວກເຮົາມາມື້ນີ້ກໍບໍ່ມີຫຍັງຫຼາຍ ຄືທ້າວວິນັດເນາະ ຜູ້ເປັນລູກ ແລະ ເປັນຫຼານຊາຍ ໄດ້ມາມັກຮັກຫຼາຍກັບນ້ອງນາງ ດາວັນ ນ້ອງນາງດາວັນ. ລາວຈຶ່ງບອກໃຫ້ພໍ່ໃຫ້ແມ່ພ້ອມເຖົ້າແກ່ ແລະ ເຈົ້າໂຄດລຸງຕາ ຂຶ້ນມາຫາລຸງຕາທາງພີ້ ມາຂໍເປັນລູກເປັນເຕົ້າ ມາຂໍເຂົ້າເປັນຄອບຄົວດຽວ. ພວກເຮົາມາມື້ນີ້ວ່າຢາກຫຍັບເອົາໄຮ່ມາໄວ້ນຳນາ, ຢາກຫຍັບເອົາອິ້ວກັບຫຼາມາຫາສວນຝ້າຍ, ຢາກຫຍັບສວນມ່ອນມາຊ້ອນສວນມີ, ຢາກຫຍັບສວນໝາກມີມາຊ້ອນປ່າຂະໜູນ. ວິນັດນີ້ມາແຕ່ກ້ຳເຂດຖິ່ນທາງຫົວທອງ ມາສະແຫວງຫາຊອກຄູ່ຄອງສອງຊອນ ຈຶ່ງໄດ້ມາເຫັນນ້ອງດາວັນນາງງາມອ່ອງ ລັກສະນະຖືກຕ້ອງ ງາມຢູ່ໃຕ້ລຸ່ມຟ້າວ່າມີເຈົ້າຜູ້ດຽວ. ນັ້ນແມ່ນເປັນແນວນັ້ນ ວິນັດຈຶ່ງໄດ້ຍົກຂັນໝາກມາຫາ ຍໍຂັນຢາມາສູ່ ຂໍໃຫ້ຊຸມໝູ່ເຈົ້າລອງເວົ້າກ່າວຈາ ເຊີນພໍ່ແມ່ລຸງຕາສູບຢາພໍຫອມປາກ ຄ້ຽວໝາກພໍຫອມຄໍ. ອັນນີ້ບໍ່ແມ່ນເປັນອັນ ຟອກ ປົງ ປົງ ປົງຫວາ? ປົງ ປົງເນາະ ຂັນໝາກຂອງຢາ ປົງເງິນເນາະ ຟອກກັນແລ້ວເລີຍເນາະ. ຟອກແລ້ວ ອັນນີ້ກໍ ໂອ້ ມື້ນີ້ມັນມື້ສັ້ນວັນດີ ມື້ນີ້ມັນມື້ສີ່ວັນຊອກ. ໂອ້ ຄືມີທັງພໍ່ທັງແມ່ນີ້ແຫຼະ ຄືຊິມາເປັນນັກເຕົ້າເຂີຍກັບທ້າວວິນັດນີ້ແຫຼະ. ບໍ່ໄດ້ປະຮີດໃຫ້ໝອງ ບໍ່ໄດ້ປະຄອງໃຫ້ເສົ້າ. ເພິ່ນວ່າຊິມອບເງິນອັນນາ ຄ່າສິນສອດລອດທອງ ຄ່ານ້ຳຕູ້ນ້ຳນົມ ຕາມຮີດ 12 ຕາມຄອງ 14 ຕາມຮີດລາວຊາວພຸດເຮົາ. ທັງພໍ່ທັງແມ່ກໍບໍ່ໄດ້ປະຮີດປະຄອງ ເອີ້ນວ່າແມ່ນມື້ສັ້ນວັນດີແລ້ວ ຊອກໄດ້ຫາທັນ ຈຶ່ງມາມອບໃສ່ຕີນ ສິ້ນໃສ່ມື ມອບໃສ່ຕັກ ພັກໃສ່ເປັນລຸງເປັນຕາ ເປັນພໍ່ເປັນແມ່ຂອງນາງດາວັນນີ້. ຂ້າພະເຈົ້າກໍຂໍຕາງໜ້າທັງພໍ່ທັງແມ່ ທັງອ້າຍທັງນ້ອງ ທັງຊິເປັນອັນນາລູກໃພ້ຫຼານນາງນີ້ ກໍຂໍໃຫ້ເຂົາເຈົ້າທັງສອງນີ້ເປັນຜົວດຽວເມຍດຽວ ຜົວແກ້ວເມຍທິບ ຜົວຍິບເມຍແຊວ ເປັນຜົວຄ້ຳເມຍຄູນ ຜົວຮັ່ງເມຍມີ ເປັນຜົວເຮັດເມຍສ້າງ ຜົວລ່ຳເມຍລວຍ ເປັນຜົວດຽວເມຍດຽວທໍ້. ມາສູບຢາແລ້ວເດ້ ຫວານຢາ ມາສູບຢາແລ້ວ ຜູ້ໃດຊິຄ້ຽວລະ ຄ້ຽວມາ ໂຕນີ້ ຜູ້ຢາຜູ້ຍິງຕິ ມາໃຫ້ຜູ້ຍິງເນາະ ຢາໃຫ້ຜູ້ຊາຍເນາະ. ຂໍພວກເຮົາຈຶ່ງໄດ້ພາກັນຍໍຂັນເງິນມາພ້ອມ ເງິນອັນພວກອັນພໍ່ແມ່ເຖົ້າແກ່ນຳມານັບລອງນັບເບິ່ງນຳກັນ. ເງິນນີ້ມີໃບພັນພ້ອມທັງໃບຮ້ອຍ ບໍ່ແມ່ນໜ້ອຍ 25 ຫວາ ຄຳ 2 ບາດເນາະ 25 ລ້ານພໍດີ. ແລ້ວກໍຍັງມີ ບໍ່ມີ 99 ອີກຫວາ? ລຸງຕາໃຫ້ນັບດູລອງເບິ່ງ ຄັນເຫຼືອນັ້ນໃຫ້ເອົາສົ່ງຄືນມາ. ຄັນບໍ່ພໍແລ້ວໃຫ້ລຸງຕາເອົາໃສ່. ອ້າວ ຄືຊ່າງເວົ້າແທ້ຫວາ? ເພາະວ່າເຮົາເປັນຜູ້ເສຍ ເພາະເຮົາເປັນຜູ້ເສຍ ເພິ່ນເປັນຜູ້ໄດ້ ເພິ່ນມີໃພ້ ເຮົານັ້ນມີເຂີຍເນາະ. ພວກເຂົານັ້ນເຄີຍໄປມາຫາສູ່ ຂ້ອຍຈຶ່ງຢາກໃຫ້ເຂົານັ້ນໄດ້ມາຢູ່ເປັນທອງແຜ່ນດຽວ ໃຫ້ມັນຟູມັນພຽວ ຄືກັບເຊືອກຂາວ ຄືກັບວ່າວເຂົາຕິດທະນູ. ເຊີນພໍ່ແມ່ເຖົ້າແກ່ພາກັນເປີດແຜ່ປູນັບດູລອງເບິ່ງເອົາ ເຊີນ ສະລາລາ ສະລາລາ. ເວົ້າໄດ້ກໍໄດ້ ເອົາໂຄນໃຫຍ່ໆ ຫາມາໃສ່ພະບຽງດີກ່ອນ. ຂອງແທ້ແລ້ວມີອັນນີ້ຕິດ ມີກາຕິດນີ້ນະ ຂອງປອມ ບໍ່ ຂອງແທ້ແລ້ວມີກາຕິດນະ. ເບິ່ງລູກຄຳ ຂອງແທ້ທາງນັ້ນລະ ຂອງແທ້ ຄຳປອມຍັງເປັນທ່າໄດ້ເນາະ. ເຈົ້າເອົາຂ້ອຍນີ້ເຈົ້າເອົາ ແລ້ວກໍຊິເອົາຂໍພອນ ບໍ່ແມ່ນດອງໄດ໋ ຜູ້ເປັນແມ່ອີ່ວັນໄດ໋ນີ້. ດຽວເຂົາບອກວ່າລາວຈະຂໍ